ສະບາຍດີທຸກຄົນ, ມື້ນີ້ເປັນວັນອັງຄານເນາະ, ຕອນແລງຂອງວັນອັງຄານ ຕອນເຊົ້າຂອງວັນອັງຄານເນາະ. ນີ້ບັນຍາກາດກໍດີດີນະ, ບັນຍາກາດເຢັນໆ, ພາພີ່ນ້ອງມາເບິ່ງທົ່ງໄຮ່ທົ່ງນາຄືເກົ່າເນາະ. ບັນຍາກາດກໍ ໂອ້ຍ ຄັກຫຼາຍພີ່ນ້ອງເອີຍ, ສວຍໆມາກໍມີລົມພັດມາເຢັນຈ່ອຍໆເນາະ. ອັນນີ້ກໍນ້ອຍກໍລ້ຽງງົວຄືເກົ່າ, ຕອນນີ້ກໍປະມານຢູ່ 6 ໂມງເຊົ້າເນາະ. ນີ້ກໍຄືທາງຊຸມຊົນ ຫຼືວ່າໝູ່ບ້ານຂອງເຜົ່າກະຕ່າງເນາະ, ກໍໃຊ້ຊີວິດແບບຢູ່ກັບທຳມະຊາດ ກິນກັບທຳມະຊາດເນາະ, ຫ່າງໄກຈາກຕົວເມືອງກໍປະມານ 30 ກວ່າຫຼັກ ຫຼືວ່າ 40 ກວ່າຫຼັກ ເປັນຈາກບ້ານໄປຫາເມືອງເນາະ. ພີ່ນ້ອງກໍໃຊ້ຊີວິດແບບທຳມາຫາກິນ ຕອນເຊົ້າຫາເຊົ້າກິນຄ່ຳເນາະ ຄືຄຳໂບລານເຂົາເວົ້າ. ນີ້ກໍເປັນທົ່ງໄຮ່ທົ່ງນາຂອງຊາວບ້ານເນາະ, ກໍບັນຍາກາດກໍດີເນາະ. ມື້ນີ້ກໍເລີ່ມ ຝົນກໍເລີ່ມຢຸດເຊົາແລ້ວເນາະ, ໃກ້ຊິຮອດຍາມແລ້ງແລ້ວເນາະ, ໃກ້ຊິຮອດເດືອນ 12 ເນາະ, ເປັນຍາມແລ້ງ ເດືອນ 4 ເດືອນ 5 ນີ້. ໂອ້ຍ ແດດຫຼາຍພີ່ນ້ອງເອີຍ, ທາງນີ້ແດດກໍແຮງເນາະ, ບັນຍາກາດກໍດີດີ. ແລະເລີ່ມກໍຊິຮອດຊ່ວງເຮືອແລ້ວເນາະ, ໃກ້ຊິຮອດຊ່ວງເຮືອ. ຊ່ວງນີ້ກໍເປັນເດືອນ 10 ເນາະ, ເດືອນ 10 ເນາະ, ເດືອນ 11 ກໍຊິຮອດຊ່ວງເຮືອສີຕະໝວກແລ້ວ. ກໍມື້ນີ້ກໍ ແລ້ວກໍຫຼັງຈາກຊ່ວງເຮືອໄປກໍຊິຮອດເດືອນ 12 ກໍຄືຄຣິສມາດເນາະ, ໃກ້ຊິຮອດຄຣິສມາດ. ລະດູນີ້ເປັນລະດູແຫ່ງຄວາມຊົມຊື່ນເນາະ, ເປັນແຫ່ງຄວາມສຸກຂອງຊາວກະເສດຕະກອນ ຊາວໄຮ່ຊາວນາເນາະ. ພວກເຂົາກໍມີຄວາມສຸກກັບຜົນລະປູກ ກັບຂອງປູກຂອງຝັງຕ່າງໆເນາະ. ກໍພີ່ນ້ອງກໍໃຊ້ຊີວິດໃນການຢູ່ເພື່ອກິນເນາະ ກິນເພື່ອຢູ່ເນາະ. ຊາວບ້ານໄດ້ພາກັນເຮັດໄຮ່ເຮັດນາເຮັດສວນຕ່າງໆເນາະ. ນີ້ກໍເປັນບັນຍາກາດທີ່ ຊ່ວງນີ້ອາດຈະເຊົາຝົນເລີຍເນາະ, ຝົນບໍ່ໄດ້ຕົກກໍຫຼາຍມື້ແລ້ວ ມີແຕ່ແດດເນາະ. ທາງຊາວບ້ານກໍດີໃຈຫຼາຍເນາະ, ສະເພາະ ພິເສດກໍຄືຄົນທີ່ຢູ່ແຄມ ຜູ້ທີ່ເຮັດນາແຄມເຊເນາະ, ເຊັ່ນ ຖ້າຝົນຕົກຫຼາຍ ນ້ຳຈະຖ້ວມເຂົ້າເນາະ. ເພາະສະນັ້ນ ມື້ນີ້ກໍທາງຊາວບ້ານທີ່ຢູ່ແຄມເຊ ແຄມຫຍັງ ໄຮ່ນາທີ່ຢູ່ແຄມເຊນະ ເຮັດໃຫ້ຊາວບ້ານມີຄວາມສຸກ ມີຄວາມຊື່ນຊົມຍິນດີເນາະ, ຍິ້ມແຍ້ມແຈ່ມໃສ ເພາະວ່າຝົນບໍ່ຕົກ ແລ້ວກໍເຂົ້ານ້ຳຈຳປາກໍສວຍສົດງົດງາມເນາະ. ເພາະວ່າຊ່ວງນີ້ເຂົ້າກໍເລີ່ມສຸກ ແລ້ວກໍເລີ່ມອອກໝາກອອກຜົນເນາະ. ພາພີ່ນ້ອງມາເບິ່ງບັນຍາກາດທີ່ດີໆເນາະ. ຢ່າລືມກົດໄລ ກົດຕິດຕາມ ກົດໃຫ້ກຳລັງໃຈສຳລັບຊ່ອງຢູທູບຂ້ານ້ອຍເນາະ, ຂ້ານ້ອຍກໍບ່າວທອງມາ ເຜົ່າກະຕ່າງເນາະ. ໃຈເດີ.